ສະບາຍດີ ສະບາຍດີ ພີ່ນ້ອງເພື່ອນເຟສ ເພື່ອນຢູທູບທຸກຄົນ. ອັນນີ້ແມ່ນວັງວຽງເດ້ນີ້ ແຖວນີ້ແມ່ນເພິ່ນຂາຍປາແຫ້ງ ປາແຫ້ງ ຂອງແຫ້ງ ແມ່ນຂອງອັນ ສະໄໝແຕ່ກີ້ແມ່ນຢູ່ທ່າເຮືອ ແມ່ນຕະຫຼາດທ່າເຮືອ ເພິ່ນຍ້າຍມານີ້. ແຕ່ກ່ອນແມ່ນຢູ່ທ່າເຮືອຫ້ວຍປາໝ້ອມ ທີ່ຈະມີຂາຍປາແຫ້ງທຸກຢ່າງ. ອັນນີ້ເພິ່ນຍ້າຍມາພີ້. ອັນນີ້ແມ່ນທາງອອກອັນວັງວຽງ ທີ່ຈະໄປອັນທ່າເຮືອ. ມີປາແຫ້ງ ສົ້ມປາ ທຸກຢ່າງ ມີໜັງແຫ້ງ ມີທຸກແບບ. ນີ້ລະ ຕະຫຼາດໃໝ່. ແຕ່ກ່ອນແມ່ນທ່າເຮືອລະດັງ ຂອງປາແຫ້ງແມ່ນບໍ່? ເຈົ້າເຄີຍຂາຍຢູ່ທ່າເຮືອແຕ່ກີ້? ແມ່ນ. ເຄີຍຂາຍຢູ່ທ່າເຮືອ. ດຽວນີ້ຢູ່ທ່າເຮືອກໍຍັງມີຢູ່ຕົວະ? ມີ ມີແຕ່ນ້ອຍຮ້ານ. ນ້ອຍຮ້ານເນາະ. ລົດດ່ວນ. ໂອ້ ບັດນີ້ແຕ່ຄ່າທາງດ່ວນມາແລ້ວ ເພິ່ນກໍເລີຍຍ້າຍມາພີ້. ແຕ່ກ່ອນເຮົາຜ່ານທາງເກົ່າແມ່ນບ້ານຫ້ວຍປາໝ້ອມ ກາຍທາງຫີນເຫີບມາແຕ່ກ່ອນ ເມືອງຫີນເຫີບ. ບັດນີ້ມາດຽວນີ້ເພິ່ນຍ້າຍມາວັງວຽງ ມີປາແຫ້ງ ໜັງແຫ້ງ ໜັງເຄັມ ສົ້ມປາ ປາສົ້ມ ມີທຸກຢ່າງ. ອັນນີ້ແມ່ນແມ່ຄ້າເກົ່າທ່າເຮືອນີ້ ເບິ່ງຊົງນີ້ຄືຊິເຄີຍເຫັນຢູ່ບາງເທື່ອ ກໍຫຼາຍປີມາແລ້ວລະ. ບາດນີ້ທາງເກົ່າເພິ່ນບໍ່ໄດ້ມາແລ້ວ ເຮົາເລີຍມາທາງດ່ວນ ຈັ່ງບໍ່ໄດ້ແວ່ເມືອງຫີນເຫີບຄືແຕ່ກ່ອນ. ບ້ານຫ້ວຍປາໝ້ອມ ບ້ານທ່າເຮືອ ກໍແມ່ນແມ່ຄ້າແຖວນີ້ລະ ມາແຕ່ພຸ້ນລະ ເບິ່ງຊົງນີ້ ກໍເດົາບໍ່ຜິດເນາະ. ອັນນີ້ກໍຖ່າຍໃຫ້ພໍ່ແມ່ພີ່ນ້ອງເພື່ອນໆທຸກຄົນຫັ້ນເຫັນ ຄັນໄດ້ເບິ່ງ ຄັນສົນໃຈ ຄັນຜ່ານມາກໍແວ່ເພິ່ນໄດ໋. ອັນນີ້ເປັນທາງໄປວຽງຈັນ ແມ່ນທາງດ່ວນນີ້ດຽວນີ້. ແຕ່ກ່ອນກໍແມ່ນທາງເກົ່ານະ ຊ່ວງນັ້ນ ທາງແຫ່ງຊາດເກົ່າລະ. ບັດນີ້ກໍມີເທົ່ານີ້ລະ ເພິ່ນພາກັນຍ້າຍມາ ແຕ່ຍັງເຄິ່ງໜຶ່ງຢູ່ທ່າເຮືອ ແຕ່ຂ້າງນັ້ນກໍບໍ່ໄດ້ໄປ ແຕ່ບໍ່ຮູ້ວ່າເປັນແນວໃດ. ອັນນີ້ກໍຖ່າຍອັນລືມຄືນໃຫ້ອັນເພື່ອນໆໝູ່ທຸກຄົນ ເພື່ອນເຟສ ເພື່ອນຢູທູບທຸກຄົນ ທີ່ໄດ້ເບິ່ງໄດ້ແຍງ. ຢຽບນີ້ລະເບີດບໍ່ແມ່ນເນາະ. ໄດ້ຂາຍດີຢູ່ບໍ່? ດົນແລ້ວວະ ມາເປີດນີ້? 3 ປີ. 3 ປີແລ້ວ. ອໍ ແຕ່ກ່ອນຢູ່ທ່າເຮືອເນາະ. ແມ່ນລະ ຕັ້ງແຕ່ທາງດ່ວນເປີດ. ພວກກໍວ່າຊິມາທາງຫີນເຫີບເກົ່າ ແລ້ວມັນທາງຍາກວ່າຊັ້ນເພິ່ນວ່າ. ກໍໄດ້ມາທາງດ່ວນ ໄປກາສີມາ ໂອ້ ທາງບໍ່ໃຫ້ເວົ້າ ໝຸ່ນປຸ້ຍໆເລີຍ. ກາຍຫ້ວຍພະຫອມໄປແລ້ວແມ່ນໝຸ່ນໂລດ. ໂອ້ ໃຫຍ່ດີເນາະ ປາເຈົ້າເນາະ. ແມ່ນ ປາມາໃໝ່ 10 ໂອ້ ປາມາໃໝ່. ເອົາ ໂຊກດີເດີຊັ້ນນະ. ໃຫ້ຂາຍໝານລ່ຳລວຍ. ບັດນີ້ເຮົາກໍຖ່າຍຕໍ່ເນາະ ອອກເພື່ອໃຫ້ເພື່ອນໆ ພໍ່ແມ່ພີ່ນ້ອງໄດ້ເບິ່ງຕາມເຄີຍ. ອັນນີ້ກໍແມ່ນເພິ່ນມາຊື້ປາຫຍັງມາໄປຕ້ອນເມຍນີ້? ບໍ່ໄດ້ຊື້ປາຫຍັງວະ? ບໍ່ໄດ້ຊື້ປາຫຍັງໄປຕ້ອນເມຍວະ? ຊື້ປາຊິວ ຊື້ປາຊິວ ປາຊິວ. ອັນນີ້ໄທປາກເຊນີ້. ໂອ້ ແຕ່ບ້ານຂ້ອຍປາຫຼາຍ ໄປ ປາກເຊ ເຮົາປາກເຊກໍມາຊື້ປາວຽງຈັນມາກິນ. ອັນນີ້ແມ່ນນັກຕໍ່ເດ້ນີ້ເດີ ນັກຕໍ່. ໂອ້ຍ ແຮງຫຼາຍ. ເຂົ້າໃຈ ແຕ່ວ່າມັນເປັນສົ້ມ ມັນບໍ່ມີຕິ ປາຄືກັນຢູ່ ແຕ່ວ່າ ບໍ່ ແຕ່ຢູ່ປາກເຊ ອັນປາຈາວ ປາຫຍັງກໍອັນ ປາກະເຕົາ. ບໍ່ ປາກະເຕົາກັບປາຫຍັງກໍ ປາແດກຫັ້ນນະ ປາແດກ ປາຈາ ປາຫຍັງກໍເຂົາເຈົ້າເອີ້ນ. ປາຄືກັນ ແຕ່ວ່າມັນເຮົາມາແປຮູບ ປາແດກ ປາຈາວ ປາຈາວ. ໃຜຢາກຊື້ປາແຫ້ງປາຫຍັງໄປຕ້ອນພີ່ຕ້ອນນ້ອງກໍຊື້ເດີ. ຄິວລົດອັນບ່ອນອັນເທິງພຸ້ນຫວາ. ປາແກ້ວບໍ່ນີ້ ນີ້ປາຫຍັງ? ເຂົາຍ້າຍແລ້ວຢູ່ບ່ອນນີ້. ໂອ້ ໄດ້ຂາຍດີເດ້ແຖວນີ້. ພໍ່ຄ້າແມ່ຄ້າເກົ່າເມືອງ ບ້ານທ່າເຮືອນີ້ ດຽວນີ້ບໍ່ໄດ້ໄປແວ່ທ່າເຮືອດົນລະ. ເອົາ ວັນນີ້ຊິໄດ້ມອດຄລິບເອົາໄວ້ເທື່ອໜ້າເນາະ ໃຫ້ເພື່ອນໆທຸກຄົນໄດ້ເບິ່ງໄດ້ຊົມກັນ. ມີແຕ່ປາງາມໆ. ບ້ານດົງຊອງ ບໍ່ ມາແຕ່ບ້ານເມືອງຊອງບໍ່ນີ້? ໂອ້ ຕົວນີ້ເປັນບ້ານເມືອງຊອງ. ບ້ານເມືອງຊອງ. ແລ້ວເຮົາໄປຕົວນັ້ນມັນກໍທາງ ທາງນວນ ເຂົ້າສະຖານີນວນ ທາງນວນ. ທາງວ່າລະ ທາງເກົ່າມັນກໍແລ່ນ ແມ່ນ ແລ່ນໄປເສັ້ນນີ້ແຕ່ກີ້ນະ ເຮົາລຽບໄປນີ້. ບໍ່ ອັນນີ້ກໍໄດ້ ແຕ່ເຮົາລ້ຽວຊ້າຍ. ລ້ຽວຊ້າຍອອກ. ນັ້ນ ອອກນີ້ໄປເປັນປ້ຳນ້ຳມັນ ປຕທ ຂ້າມແຍກ. ໂອ້ ປ່ຽນແປງຫຼາຍເນາະ. ແມ່ນ. ແຕ່ກ່ອນເຮົາກໍຫຼຽວເບິ່ງ ມັນມີແຕ່ພູແຕ່ຜາ ດຽວນີ້ມັນຕຶບໄປໝົດດຽວນີ້. ເອົາ ບາດນີ້ຊິໄດ້ມອດໄດ້ນັ້ນ ເອົາໄວ້ຄລິບໜ້າເນາະ ເພື່ອນໆ ທຸກຄົນ. ບາຍບາຍ ໂຊກດີ.